ສະຫວັດດີທຸກຄົນ, ມື້ນີ້ວ່າງໆເນາະ ມາຮັບຈ້າງຕັດຕົ້ນໄມ້. ມື້ນີ້ເປັນມື້ຢຸດງານ ກໍເລີຍຫາອາຊີບເສີມ ຮັບຈ້າງຕັດຕົ້ນໄມ້. ງານປະເທດໄທມີເຍອະແຍະເນາະ, ຄັນວ່າເຮົາບໍ່ເລືອກງານ ມັນພໍໄດ້ເຮັດຢູ່ດອກ. ນີ້ກໍແລ້ວແຕ່ເຈົ້າຂອງເພິ່ນຊິໃຫ້ເນາະ, ເທົ່າໃດກໍແລ້ວແຕ່. ຂ້າງບົນຂຶ້ນບໍ່ໄດ້ ສູງໂພດ. ກົກຕີນເປັດບໍ່ຄ່ອຍມີງ່າເນາະ, ຕັດດຸຫຼາຍ ເຫຼືອຕັ້ງແຕ່ອັນນີ້ມັນ. ຕັດຢູ່ໃນຊອຍເຈົ້າຂອງເອງເນາະ, ແລ້ວແຕ່ເຈົ້າຂອງເພິ່ນຊິໃຫ້ຈັກບາດກໍວ່າກັນ. ວ່າມື້ນີ້ເຮົາເປັນມື້ທີ່ເຮົາຢຸດງານ ບໍ່ໄດ້ເຮັດງານເນາະ, ກໍເລີຍມາຕັດໃຫ້ເພິ່ນ ເປັນຄົນທີ່ຮູ້ຈັກກັນ. ຮຽບຮ້ອຍທຸກຄົນ ຮຽບຮ້ອຍ ຕັດຮຽບຮ້ອຍເນາະ. ສະຫຼຸບມື້ນີ້ເພິ່ນໃຫ້ຄົນລະ 400 ສອງຕົ້ນ ຕົ້ນບໍ່ໃຫຍ່ເນາະ ຕົ້ນນ້ອຍໆ ສະບາຍໆ ເຮັດງານແບບຕັດແຄ່ຊົ່ວໂມງໜຶ່ງ ຊົ່ວໂມງກວ່າໆແຫຼະ ເພິ່ນໃຫ້ 800 ແຕ່ວ່າເພິ່ນກໍຊື້ນ້ຳຊື້ຫຍັງໃຫ້ກິນຫຼາຍຢ່າງເນາະ ກໍມີເຂົ້າໃຫ້ກິນພ້ອມນີ້. ໂອ້ຍ ຂອບຄຸນຫຼາຍໆເດີ. ນີ້ແຫຼະເນາະ ການທີ່ເຮົາບໍ່ຂີ້ກຽດເນາະ ເຮົາຂະຫຍັນທຳງານ ເຖິງຊິເປັນມື້ນີ້ເປັນວັນພັກເດ້ ວັນຢຸດ ວັນຢຸດໃນການທຳງານເນາະ ແຕ່ກໍວ່າ ກໍເລີຍເພິ່ນບອກວ່າໃຫ້ໄປຕັດໃຫ້ແດ່ ກໍເພິ່ນກໍຄົນທີ່ຮູ້ຈັກກັນແດ່ເນາະ ເພິ່ນກໍເລີຍໄປຕັດໃຫ້ເພິ່ນເນາະ. ຊົ່ວໂມງກວ່າໆ ກໍໄດ້ມາ 800 ຫານສອງຄົນເນາະ ຕັດຊ່ອຍກັນ ກໍບໍ່ຍາກເນາະ. ນີ້ແຫຼະທີ່ເຮົາມາເຮັດງານຢູ່ເມືອງໄທ ເຮົາບໍ່ຕ້ອງໄປເລືອກງານຫຼາຍເນາະ ມີຫຍັງເຮົາກໍເຮັດໄປ ວັນຢຸດເຮົາຖ້າມີງານເຮົາກໍເຮັດໄປເນາະ ພໍໄດ້ຊື້ກັບເຂົ້າກັບນ້ຳເນາະ. ຄົນໄທເພິ່ນໃຈດີ ເພິ່ນນະ ໃຊ້ເຮົາເລັກໆນ້ອຍໆ ເພິ່ນກໍໃຫ້ແລ້ວເງິນນະ ເພິ່ນບໍ່ໄດ້ໃຊ້ຟຣີດອກ. ຄົນໄທເພິ່ນເປັນຄົນທີ່ຂີ້ສົງສານຄົນເນາະ ຍິ່ງເຮົາຮູ້ວ່າເຮົາເປັນຄົນຕ່າງດ້າວເນາະ ເພິ່ນແຮ່ງສົງສານເນາະ. ເພາະສະນັ້ນເຮົາກໍຢ່າໄປສ້າງຄວາມເດືອດຮ້ອນ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ. ເຮົາມາຢູ່ບ້ານເພິ່ນເມືອງເພິ່ນເນາະ ເຮົາກໍເຮັດໂຕດີໆ ໃຫ້ເພິ່ນຮັກເພິ່ນຫຍັງເນາະ. ຝາກທຸກຄົນບອກວ່າ ກໍຢ່າໄປສ້າງຄວາມເດືອດຮ້ອນເນາະ ເພາະວ່າເຮົາມາອາໄສບ້ານເມືອງເພິ່ນ ຫາມາຫາກິນເນາະ. ເຮົາຊິໄປເຮັດໂຕແບບອີເລເກນັ້ນ ມັນກໍບໍ່ແມ່ນເນາະ ບໍ່ແມ່ນບ້ານເມືອງເຮົາເນາະ. ເພິ່ນໃຫ້ມາເຮັດ ໃຫ້ເຮົາມາຢູ່ບ້ານເພິ່ນນີ້ ທຳງານທີ່ບ້ານເພິ່ນນີ້ ມັນກໍມີບຸນຄຸນຕໍ່ເຮົາຫຼາຍເນາະ. ຍິ່ງບ້ານໃກ້ເຮືອນຄຽງເນາະ ເຮົາກໍບໍ່ຕ້ອງໄປປະເທດໄກໆເນາະ ຂ້າມມານີ້ໂລດ. ຢ່າງຜົມກໍເປັນຄົນລາວເນາະ ກໍຂ້າມມານີ້ງ່າຍໆເນາະ ໃກ້ໆກັນເນາະ ຕ້ອງອີ່ຫຍັງມາກມາຍເນາະ ເວົ້າກັນພາສາຮູ້ເລື່ອງກັນ ແລ້ວກະເຮົາກະມີໜ້າທີ່ທຳງານຂອງເຮົາ ທຳໂຕດີໆເນາະ. ສະຫຼຸບມື້ນີ້ກະໄດ້ໄປ 800 ບາດເນາະ ຫານສອງ ກະຊົ່ວໂມງໜຶ່ງກະໂອເຄເດ້. ໄດ້ໄວກວ່າງານປະຈຳອີກ ງານປະຈຳກະໄດ້ແຄ່ 400 ຄືກັນ ແຕ່ວ່າເຮົາກະເຮັດງານທັງວັນເນາະ ທີ່ເຮົາກະເຮັດງານຄາວດຽວເຮົາກະໄດ້ແລ້ວ. ຂອບຄຸນຫຼາຍໆເດີທີ່ມາຮັບຊົມຮັບຟັງ. ສະຫວັດດີຄັບ.